ເກີດຕາຍ ໃຫ້ງາມໄດ້ ຊິປິດເກີດໄດ້. ເອີຍ ບໍ່ໃສ່ກໍງາມຢູ່ແລ້ວ. ມື້ນີ້ມາເຮືອນເຈົ້າພາບ ເຮືອນສາວເຄ້ກເນາະ. ກິນຢູ່ເນາະ. ເປີດຊິງ ເປີດຊິງ. ເຈັບຄໍ ງັບບັກມ່ວງພວບພວບ ມັນບໍ່ເຈັບຊິໄປໃສ. FC ເອົານ້ຳມາໃຫ້ເດີນີ້ເດີ ຂອບໃຈຫຼາຍໆເດີ FC ເນາະ. FC ບ້ານໃດເນາະ FC ບ້ານໃດ? ໂອ້ຍ ຫຼັກ 10 ຫຼັກ 10 ຫຼັກ 10 ເນາະ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ຮັບໄປແລ້ວ ເອົານ້ຳມາໃຫ້ແລ້ວກໍໄປຮັບມາອີກເນາະ. ສະບາຍດີເນາະ ມື້ນີ້ກະຢູ່ບ້ານກົກເດື່ອເນາະ ຫຼືບ້ານຄົກເດື່ອບໍ່ ຫຼືໃດ ບ້ານກົກເດື່ອນີ້ແຫຼະ. ບັນຍາກາດຍາມແລງ ມາເປັນຄອບຄົວເລີຍເນາະ. ອາກາດຍາມແລງ ມື້ນີ້ກະເລີ່ມລຳແລ້ວເດີພີ່ນ້ອງ. ຢູ່ບ້ານກົກເດື່ອມື້ນີ້. ນີ້ຄືບັນຍາກາດລອບໆງານເນາະ. ຕອນນີ້ກະຍັງບໍ່ມີຄົນປານໃດເນາະ ພຸ້ນລະ ຊ່ວງຄ່ຳໆ ພຸ້ນລະ ຫາໝ່ອງຊິນັ່ງກະບໍ່ມີພຸ້ນລະເນາະ. ສາຍເຊຍໝໍລຳເນາະ. ສະບາຍດີ ມາພົບພໍ້ກັບບ່າວເກີຄືເກົ່າເນາະພີ່ນ້ອງ. ນີ້ຄືຢູ່ບ້ານກົກເດື່ອ ຂ້ອຍຢ້ຳບໍ່ລືມ. ມື້ນີ້ກະບັນຍາກາດຍາມແລງ ຊ່ວງນີ້ກະປະມານ 6 ໂມງແລ້ວເນາະ 6 ໂມງແລງ. ບັນຍາກາດກະຊິປະມານນີ້ນະ. ເອົາ ຂ້ອຍກະຊິມາຖ່າຍບໍລິເວນລອບໆງານໃຫ້ເບິ່ງນະ ມີຫຍັງແດ່ເນາະ. ຊິມີຮ້ານຂາຍນ້ຳ ຮ້ານສັດລູກດອກບໍ່ ກະປຸ້ງເນາະ. ມີຮ້ານຂາຍນ້ຳ ຂາຍນ້ຳອ້ອຍ ຂາຍຫຍັງ. ຮ້ານຂາຍຂອງເລັກໆນ້ອຍໆ ໝາກກະປຸ້ງຈັ່ງຊີ້ຫຼາຍ. ນີ້ກໍເປັນສະໄລເດີ. ບັນຍາກາດກໍຊິປະມານນີ້ເນາະ ລອບໆງານ. ນີ້ຄືທີມງານຄອນ ໃກ້ຊິໄດ້ຮອດເວລາແລ້ວເນາະ. ບັນຍາກາດໜ້າງານກໍຊິປະມານນີ້ເນາະ ຢູ່ໜ້າຮ້ານໝໍລຳເພັດພູນໄຊ. ໃກ້ຊິໄດ້ເວລາແລ້ວນີ້ ມື້ນີ້ຢູ່ບ້ານກົກເດື່ອ ນະຄອນປາກເຊເດີມື້ນີ້. ເຊຍໜ້າຮ້ານກໍເລີ່ມມາເນາະ ບັນຍາກາດ. ບັນຍາກາດໜ້າງານກໍຊິປະມານນີ້ເນາະ ແຕ່ລະງານ. ນີ້ກໍຊິຂາຍບັ້ງເຂົ້າຫຼາມເນາະ ບັ້ງເຂົ້າຫຼາມ. ບາງຄົນກໍຊິມາຂາຍນ້ຳອ້ອຍເນາະ ແຕ່ວ່າບັ້ງເຂົ້າຫຼາມຫຼາຍໆເດີ ບັ້ງເຂົ້າຫຼາມ. ບັ້ງເຂົ້າຫຼາມ ແລ້ວກະເປັນຂະໜົມ ຈະເປັນແປ້ງ ຈະເອົາມາຫຼົ່ນໄຟເນາະ. ມີໝຶກມີຫຍັງ. ມື້ນີ້ກໍອາກາດຈະອ້າວໆແດ່ ມື້ນີ້ມັນຕົງກັບວັນທີ 28 ເນາະ ຄ້າຍໆຄືວ່າພາຍຸເຂົ້າມື້ນີ້ ແຕ່ວ່າບໍ່ຮູ້ວ່າທາງນີ້ມັນຊິລອດບໍ່ເນາະ. ບັນຍາກາດກໍສຸ່ມສ່ຽງແດ່ ອາກາດແບບອ້າວໆ ຄ້າຍໆຄືແບບວ່າຝົນຊິຕົກເນາະມື້ນີ້. ໜ້າເວທີໝໍລຳເພັດພູນໄຊປະມານນີ້. າງເຂົ້າວັດ ວັດບ້ານກົກເດື່ອເນາະ ນະຄອນປາກເຊນີ້ກໍຊິມີຢູ່ປະມານສອງວັດ ມັນມີຄຸ້ມ ຄືວ່າໄດ້ຖາມມາວ່າມີສອງວັດເນາະ ມີຄຸ້ມນ້ອຍຄຸ້ມໃຫຍ່ເນາະ. ນີ້ວັດທີໜຶ່ງ ເຂົ້າໄປທາງໃນກໍຊິມີວັດທີສອງເນາະ ແຕ່ວັດທີສອງຈັດງານໄປແລ້ວເນາະ ວັດທີໜຶ່ງຍັງບໍ່ໄດ້ຈັດເນາະ. ບັນຍາກາດຄົນຕໍ່ແຖວ FC ບໍ່? ສະບາຍດີ ສະບາຍດີ ອ້າວ ສະບາຍດີ FC ເນາະ. ກໍ FC ມາຫາ. ບັນຍາກາດຮອບໆງານກໍຊິປະມານນີ້ພີ່ນ້ອງເນາະ. ມື້ນີ້ອາກາດຮ້ອນຫຼາຍເນາະ ກໍໄປຫາຊື້ເປັບຊົງເປັບຊີນຳມາຄາຍຮ້ອນນະມື້ນີ້. ບັນຍາກາດຮອບງານປະມານນີ້. ອາກາດຮ້ອນແຮງມື້ນີ້ ມັນເອົ້າ ມັນເອົ້າແຮງ ມັນຄ້າຍໆຄືຝົນຊິຕົກ. ໃສ່ເບິ່ງຕິ ເບິ່ງນີ້ຕິ ນີ້ໃສ່ ໂຍນມັນຖິ້ມໃສ່ໜ້າເລີຍບໍ່ນີ້. ໂອ້ ຢາກໃຫ້ມືກອງ ໂຍນໃສ່ໜ້າມືກອງໄດ້ຫາ. ມາຖ່າຍໄວ້. ຊິໂຍນໃສ່ໜ້າມືກອງ ຫຼືໜ້າຫົວໜ້າ? ໂຍນໃສ່ຫົວໜ້ານີ້ ໂຍນ. ເປັນໃດ? ວ່າມັນມີຄວາມໃນໃຈຢູ່ກັບເຂົາເຈົ້າ ມັນບອກວ່າ. ເອົາ ພີ່ນ້ອງ ມື້ນີ້ກໍພົບພໍ້ບັນຍາກາດໜ້າຫຼັງເວທີເນາະ ກໍຊິປະມານນີ້ເນາະ. ແລກກໍບໍ່ໄດ້ກິນ ໃຜແດ່ແຕ່ວ່າໄດ້ຂະໜົມປັງມາກິນເອງ. ຫົວໜ້າບໍ່ລ້ຽງບໍ່? ໃຜແດ່ແຕ່ວ່າຂະໜົມມາກິນເອງນີ້. ບໍ່ ຫົວໜ້າບໍ່ຍອມລ້ຽງ ເຂົ້ານີ້. ຫົວໜ້າບໍ່ລ້ຽງເຂົ້າ ໄດ້. ທີມງານເຮົາກໍເລີ່ມແຕ່ງໜ້າແຕ່ງຕາເນາະ. ຖ້າວ່າມຶງກິນມວຍ. ພັດລົມເຂົາ ພັດລົມບໍ່ໄດ້. ບັນຍາກາດຫຼັງເວທີ ແດນເຊີກຳລັງແຕ່ງໜ້າ. ເຈົ້າ ສິບນິ້ວ ບ່າວວໍລິໄຊ ຂໍກົມກາບທັກທາຍສະບາຍດີໄປພີ່ນ້ອງຊາວບ້ານໂພເໜືອ ແລະບ້ານທາງກອກເຮົາສູ່ຜູ້ສູ່ຄົນ. ມາມື້ນີ້ບ່າວວໍລິໄຊເອງກໍບໍ່ຍັງມາຝາກມາຕ້ອນ ກໍມີແຕ່ສຽງຮ້ອງແລະສຽງລຳ. ຖ້າຫາກວ່າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງບ້ານເຮົາເດີ. ຂໍເປັນລູກໃນບ້ານ ຂໍເປັນຫຼານໃນສວນເດີ. ຝາກໄວ້ໃນອ້ອມອົກອ້ອມໃຈຂອງອີ່ພໍ່ອີ່ແມ່ບ້ານເຮົາ. ເອົາ ບໍ່ເປັນການຊ້າເສຍເວລາ ມາພົບກັບນັກຮ້ອງຄົນຕໍ່ໄປ ສຸດທ້າຍນີ້ ບ່າວວໍລິໄຊເອງຂໍກ່າວຄຳວ່າ ສະບາຍດີ. ໄດ້ສາຍຍາວ ອີ່ແມ່ໄດ້ມີໂອກາດມາຮັບໃຊ້ເນາະ ພີ່ນ້ອງທາງນີ້ກໍໄດ້ວ່າດີມົກດີໃຈຫຼາຍໆ ພີ່ນ້ອງ. ເດືອນນີ້ໄດ້ພັກແຕ່ວັນທີ 28 ມື້ດຽວອີ່ແມ່ເນາະ ໄດ້ພັກແຕ່ວັນສິນມື້ວານນີ້ເນາະ. ອອກຈາກນີ້ມື້ອື່ນກະຮັບໃຊ້ພີ່ນ້ອງທາງເມືອງໂຂງ ອອກຈາກເມືອງໂຂງກະຊິໄປທາງເມືອງສຸຂຸມາ ຈົນສິ້ນເດືອນພີ່ນ້ອງເນາະ. ຮັບງານຕັ້ງແຕ່ພຸ້ນລະຈົນຄຸ້ມວັນທີ 12 ພີ່ນ້ອງ ຫຼັງວັນທີ 12 ກະແມ່ນບໍ່ໄດ້ຮັບແລ້ວພີ່ນ້ອງເນາະ. ຂອບອົກຂອບໃຈຄວາມຮັກຄວາມແພງພີ່ນ້ອງບ້ານເຮົາເນາະ. ຕິດງານ 7 8 9 10 11 12 ກະຕິດເບິດແລ້ວພີ່ນ້ອງເນາະ. ຍັງວ່າງແຕ່ວັນທີ 3 ທີ 5 ທີ 6 ເນາະພີ່ນ້ອງເນາະ ສຳລັບເດືອນໜ້າເດີເນາະ. ຝາກພີ່ຝາກນ້ອງພີ່ນ້ອງບ້ານເຮົາມື້ນີ້. ເອົາ ພີ່ນ້ອງຊາວບ້ານໂພນສີໄຄມາໄດ້ຢູ່ບໍ່? ມື້ນີ້ມີຢູ່ບໍ່? ມາຢູ່ເນາະມື້ນີ້ເນາະ. ມາຫຼາຍຢູ່ເດ້ບັດນີ້. ພິເສດພີ່ນ້ອງຊາວບ້ານແຮ່ເນາະ ມື້ນີ້ເນາະ. ພິເສດພີ່ນ້ອງຊາວບ້ານແຮ່ບ້ານແກ່ນຳ ມາໃຫ້ກຳລັງແຮງໃຈອີກເທື່ອໜຶ່ງພີ່ນ້ອງເນາະ. ຮັບໃຊ້ເພິ່ນຫວ່າງນີ້ລະ ຫວ່າງໄວໆນີ້ພີ່ນ້ອງ ຫວ່າງອາທິດກ່ອນເນາະ. ມື້ນີ້ກໍຖືວ່ານຳມາອີກພີ່ນ້ອງ ຂອບອົກຂອບໃຈແຮງຄຳແຮງເຊຍ. ມື້ນີ້ສຽງຊິມາບໍ່ເຕັມຮ້ອຍ ກະ 80 ພຸ້ນນະອີ່ແມ່ ເພາະວ່າໄດ້ພັກແດ່ເມື່ອຄືນນີ້ເນາະ. ເອົາ ຝາກຕ້ອນພີ່ຝາກຕ້ອນນ້ອງ ພີ່ນ້ອງບ້ານເຮົາເນາະ ມອບຕອນໄປທັງສຽງລຳ ພິເສດມອບໃຫ້ທາງທ່ານນາຍບ້ານອີກກໍແລ້ວກັນເນາະ. ພິເສດມັກຫຼາຍຜົນງານນີ້ເນາະວ່າເນາະ ບໍ່ວ່າຊິເປັນທັງພີ່ທັງນ້ອງ ພີ່ນ້ອງບ້ານເຮົາເນາະ ກັບຜົນງານສຽງເພງພີ່ນ້ອງເນາະ. ນັ້ນກໍຄືບໍ່ໄດ້ຕິດຕໍ່ ແຕ່ຕິດຕາມ ຫົວໜ້າວົງກໍໂສດຄືກັນ. ຂອບໃຈ ຂອບໃຈ. ສະບາຍດີເນາະ ມື້ນີ້ FC ມາຫາເຖິງຫຼັງເວທີເນາະ. ມື້ນີ້ຊື່ຫຍັງເນາະ? ຊື່ເອມมี่. ຊື່ເອມมี่ເນາະ. ຢູ່ບ້ານນີ້ເລີຍບໍ່? ຢູ່ສະພາຍພຸ້ນນະ. ຢູ່ສະພາຍ. ໂອ້ ຕາມມາເບິ່ງບໍ່ນີ້? ແມ່ນ. FC ເຈົ້າ. FC ເອົາ ຂອບໃຈຫຼາຍໆເນາະ FC ທີ່ມາຕາມມາຊົມມາເບິ່ງເຖິງທີ່ເຖິງໝ່ອງເນາະ. ຂອບໃຈຫຼາຍໆ. ຄືບໍ່ປາຍເປີດດອກສ່ຽວ ປິດຫົວພີ່ບ້າແລ້ວປາຍເປີດ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ ສະບາຍດີທັງພວກຜູ້ໜີຜົວມາ ສະບາຍດີທັງຜູ້ມາກັບຜົວ ອັນແຕ່ວ່າຄັນມາກັບຜົວນີ້ກໍຍາກແດ່ເດີພີ່ນ້ອງເດີ ຊິພາໄປກໍຍາກ ມາຜູ້ດຽວນີ້ ຫ້ວຍ ແທ້ແລ້ວກໍບໍ່ໄດ້ແທ້ຢູ່ແລ້ວວ່າ ແມ່ນແຕ່ວ່າພີ່ນ້ອງ ໂອ້ຍ ຖືກໃຈຜູ້ສາວປານໃດ ສົງໄສເພິ່ນມາກັບຜົວເດ້ ຈັ່ງວ່າປາດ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  ມາຜູ້ດຽວ ເຈົ້າກໍມາອີກແລ້ວບໍ່ນີ້ ໂອ້ຍ ທິດ ຮະ ເຈົ້າກໍຂ້ອຍໄປສີ ຫາຜົວແລ້ວເຂົາບອກຖືກໃຈກັນແທ້ ຢາກເລຢາກເຈີຢູ່ເດ້ຂ້ອຍ ຢາກປວດຫົວທ່ຽງກັນແລ້ວແນວນີ້ ຜູ້ໃດ ພີ່ນ້ອງເມືອງໂຂງນັ້ນມາຢູ່ແຕ່ວ່າ ເມືອງໂຂງເນາະ ເນາະ ໂອ້ຍ ເປັນຫຍັງແທ້ ຢອກພີ່ນ້ອງເດີ ຂ້ອຍບໍ່ມັກຢອກ ຮະ ພວກໂປຊີເຂົາແມ່ນ ວ່າເຂົາຢ້ານເຖົ້າຢູ່ ພວກໂປຊີນີ້ບໍ່ໄດ້ໃຊ້ງານມາຫຼາຍໃດ ບໍ່ໄດ້ຝົນເຫິງເດ້ ມັນຄືພວກຢູ່ຕາລາງ ບໍ່ໄດ້ຝົນເລີຍຢູ່ ແລ້ວແຕ່ຟ້າວ ຍອມເລີຍ ໂດຍ ແລ້ວລະບໍ່ ຈັ່ງໃດຊິ ແລ້ວລະສ່ຽວ ເປັນຊີ້ດອກເດີ ມື້ນີ້ໂຕມາກັນອີກແລ້ວ ເຮົາຄິດວ່າຊິຊວນໂຕເຂົ້າໄປຫາເຮັດວຽກເຮັດງານຢູ່ໃນເມືອງຊະຕິ ມື້ນີ້ ໄປຫາເບິ່ງຜູ້ສາວໃນເມືອງ ໄປຫາເຮັດວຽກ ເອີ ໂຕຍັງບໍ່ທັນໄດ້ເມຍຢູ່ເດ້ ວ່າໄປວ່າມາ ໂອ້ຍ ຊິພາກູເມື່ອຍນີ້ແຫຼະບໍ່ນີ້ສ່ຽວ ບໍ່ເມື່ອຍດອກ ໄປຫາເຮັດງານລ້າງລົດ ໂອ້ຍ ໄປກໍໄປສ່ຽວ ໃຫ້ມັນແລ້ວ ໄປຢູ່ບໍ່? ໄປແລ້ວສ່ຽວ ໄປ ກິນແນ່ ກິນແນ່ ຄົນກຳລັງເມືອເນາະ. ບັນຍາກາດຊົກເຊົາກໍຊິປະມານນີ້ເນາະ ມາທ່າເດື່ອກໍຈົບພຽງເທົ່ານີ້ເນາະພີ່ນ້ອງ. ມື້ນີ້ໃຊ້ມໍນິເຕີໜ່ວຍດຽວທັງວົງ ເອີຍ ທັງວົງໃຊ້ມໍນິເຕີສອງໜ່ວຍເນາະ ໝໍລຳໜ່ວຍໜຶ່ງ ມໍນິເຕີຕົວໜຶ່ງຕາຍ. ບອກແລ້ວຢ່າໂຍນອັນນັ້ນມາໃຫ້ ອັນນັ້ນມັນຫຼັບໄວ ມັນຟັນກຸ້ມເທື່ອໜຶ່ງແຫຼະ. ລາວນີ້ລຽບຮ້ອຍເລີຍ ບໍ່ມີສຽງ ບໍ່ມີຄວັນ. ນີ້ກໍທີມພະນັກງານປີນເສົາ ແຕ່ລະຄົນນີ້ ມີຄົນປີນເກັ່ງເນາະ ທີມງານເຮົາພຸ້ນ. ທາງນັ້ນກໍ ໂອ້ ບໍ່ທຳມະດາເນາະ ຊ່ວງເຊົ້າກໍຊິປະມານນີ້ເນາະພີ່ນ້ອງ. ຫຼັງຮ້ານເວທີ ກໍປະມານນີ້.